ທາງເຂື່ອນນ້ຳງື່ມເພິ່ນໄດ້ມີການປະກາດວ່າໃຫ້ຍົກຍ້າຍສິ່ງຂອງອອກຈາກເຮືອນ ແລະ ໄດ້ອົບພະຍົບໄປຢູ່ທີ່ສູງ ເພາະວ່າເພິ່ນຈະທຳການປ່ອຍນ້ຳ. ໃນວັນທີ 1 ຕຸລາ 2025 ເນາະ, ທາງບໍລິສັດຜະລິດໄຟຟ້າລາວເອກະຊົນນີ້ແມ່ນເພິ່ນອອກມາລາຍງານວ່າ ຈຳເປັນຈະຕ້ອງໄດ້ມີການປ່ອຍນ້ຳອອກຈາກເຂື່ອນນ້ຳງື່ມ ເນື່ອງຈາກວ່າໃນນ້ຳງື່ມນີ້ແມ່ນມີມວນນ້ຳທີ່ວ່າເພິ່ນເກັບສະສົມໄວ້ຢູ່ປະມານ 2711 ແມັດກ້ອນຕໍ່ວິນາທີ ແລະ ທາງບໍລິສັດຜະລິດໄຟຟ້າລາວມະຫາຊົນນີ້ ເພິ່ນຍັງໄດ້ລາຍງານຕື່ມອີກວ່າ ກ່ຽວກັບການລະບາຍນ້ຳອອກຈາກເຂື່ອນນ້ຳງື່ມ 1 ທີ່ວ່າມີຄວາມຫຼ້າຊ້າ ເນື່ອງຈາກວ່າໄດ້ຮັບຜົນກະທົບຈາກພາຍຸລາກາຊາ ແລະ ພາຍຸບົວລອຍທີ່ພັດຜ່ານເຂົ້າມາທາງປະເທດລາວເຮົາ ຈຶ່ງເຮັດໃຫ້ການລະບາຍນ້ຳມີຄວາມຫຼ້າຊ້າ. ແລະ ຫຼັງຈາກທີ່ວ່າໄດ້ມີການປ່ອຍເຂື່ອນນ້ຳງື່ມ 1 ນີ້ເນາະ ແລ້ວກໍມາກະບວກກັບທີ່ວ່າມີນ້ຳທຳມະຊາດ ແລ້ວກໍມາສົມທົບເຂົ້າກັບນ້ຳເຂື່ອນທີ່ວ່າເພິ່ນໄດ້ປ່ອຍອອກມານີ້ ເຮັດໃຫ້ທາງເມືອງຫຼາຍໆເມືອງໄດ້ເກີດນ້ຳຖ້ວມເນາະ, ນັ້ນກໍຄືເມືອງທຸລະຄົມ, ເມືອງໄຊທານີ ແລະ ເມືອງປາກງື່ມເນາະ ທີ່ວ່າໄດ້ຮັບຜົນກະທົບຈາກການປ່ອຍເຂື່ອນນ້ຳງື່ມ 1 ຄັ້ງນີ້. ແລະ ເມືອງທີ່ວ່າບໍ່ໄດ້ຮັບຜົນກະທົບຈາກການປ່ອຍເຂື່ອນນ້ຳງື່ມ 1 ນີ້ແມ່ນຢູ່ທີ່ເມືອງແກ້ວອຸດົມ ແລະ ເມືອງວຽງຄຳເນາະ ທີ່ວ່າບໍ່ໄດ້ຖືກຜົນກະທົບຈາກການປ່ອຍເຂື່ອນຄັ້ງນີ້ເນາະ. ແລະ ເພິ່ນຍັງລາຍງານຕື່ມອີກກ່ຽວກັບການຄວບຄຸມສະຖານະການນ້ຳຈາກເຂື່ອນເນາະ, ເພິ່ນໄດ້ລາຍງານວ່າເຖິງແມ່ນວ່ານ້ຳຊິໄຫຼເຂົ້າເຂື່ອນຢ່າງຕໍ່ເນື່ອງນີ້ແມ່ນ ເພິ່ນກໍຍັງມີການລົດການປ່ອຍນ້ຳອອກຈາກເຂື່ອນນ້ຳງື່ມ 1 ເນາະ ເພື່ອຈະບໍ່ໃຫ້ສົ່ງຜົນກະທົບໃຫ້ພໍ່ແມ່ພີ່ນ້ອງປະຊາຊົນຢູ່ເຂດລຸ່ມເຂື່ອນຫຼາຍກວ່າເກົ່າເນາະ. ເພິ່ນກໍໄດ້ມີການລົດກັນລົງມາເນາະ ເຫຼືອຢູ່ປະມານ 40.84 ແມັດກ້ອນຕໍ່ວິນາທີ ແລະ ເພິ່ນຈຶ່ງໃຫ້ປະຊາຊົນເຮົານີ້ແມ່ນທີ່ວ່າຢູ່ເຂດລຸ່ມເຂື່ອນເນາະ ເພິ່ນໃຫ້ມີການອົບພະຍົບ ແລະ ມີການຂົນເຄື່ອງທີ່ວ່າຢູ່ໃນເຮືອນ ຂອງສຳຄັນ ຍັງໃຫ້ອົບພະຍົບໄປຢູ່ທີ່ປອດໄພກ່ອນເນາະ.